ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ເປັນໂຄງການທີ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ທີ່ເປັນອົງປະກອບສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູ ໂດຍໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ສິ່ງແວດລ້ອມ ແລະ ພັດທະນາຊົນນະບົດ. ການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຖືເປັນແນວທາງທີ່ສຳຄັນໃນການພັດທະນາກະສິກຳແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກສາມາດປະຢັດນ້ຳ, ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ແລະ ຊ່ວຍໃຫ້ຊາວນາມີຜົນຜະລິດທີ່ດີຂຶ້ນ. ທ່ານ ຄຳແສນ ສົມພານດີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ຍົກໃຫ້ເຫັນເຖິງການຮ່ວມມືລະຫວ່າງບໍລິສັດເບຍລາວ ແລະ ຊຸມຊົນຊາວນາ ເປັນກົນໄກສຳຄັນໃນການຖ່າຍທອດຄວາມຮູ້, ພັດທະນາມາດຕະຖານການຜະລິດ ແລະ ສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວນາຢ່າງຍືນຍົງ. ສຳລັບຢູ່ເມືອງປາກງື່ມນີ້ ບໍລິສັດເບຍລາວເພິ່ນລົງມາຫັ້ນ ມີຢູ່ຫ້າບ້ານ. ອັນນ່າ ບ້ານຜັກຮຽວນີ້ ມີວັງໂພ, ດົງກະລຶມ, ບ້ານທ່າເດື່ອ, ບ້ານໂດນ, ບ້ານໜອງບົວວຽງ. ຖືວ່າເຮັດປີຜ່ານມາຫັ້ນ ກໍຖືວ່າເຮັດຫຼາຍຫັ້ນແຫຼະ ເຊບັ້ງໄຟສອງ. ມາໄລຍະຫຼັງໆນີ້ກໍຍ້ອນເລື່ອງລາຄາເຂົ້າເນາະ, ເລື່ອງລາຄາເຂົ້າມັນຢາກຕ່ຳແດ່ ແລ້ວເຂົາເຈົ້າກໍເລີ່ມເຮັດໜ້ອຍລົງ, ແຕ່ວ່າໂອກາດຕໍ່ໄປເຂົາເຈົ້າກໍຊິເລັ່ງໃສ່ເຂົ້າເບຍນີ້ແຫຼະ, ເພາະວ່າເວົ້າເລື່ອງລາຄາຊິສູງກວ່າເຂົ້າທຳມະດາ. ເພິ່ນຊິສະໜອງປຸ໋ຍ ສະໜອງແນວພັນເນາະ ແລະ ເກັບຊື້. ແລະ ທາງຫ້ອງການພວກເຮົານີ້ກໍສະໜັບສະໜູນເລື່ອງເຕັກນິກເນາະ ເລື່ອງການປູກ ການໃສ່ປຸ໋ຍ ການໃສ່ຢາຫຍັງຕ່າງໆ ເຮົາໄດ້ຊ່ວຍ. ແລະ ອັນທີໜຶ່ງ ພວກເຮົາມີໂຮງອົບຢູ່ນີ້ ເປັນຂອງເມືອງ ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກເກົາຫຼີ ແລ້ວກໍຊິໄດ້ປະສານງານຫາທາງບໍລິສັດເບຍ ເພິ່ນເອົາມາອົບຢູ່ນຳເຮົາໃກ້ໆນີ້. ໂຄງການນີ້ໂດຍເນັ້ນການຄວບຄຸມຄຸນນະພາບການປູກໃຫ້ໄດ້ມາດຕະຖານກະສິກຳທີ່ດີ, ກະສິກຳອິນຊີ, ໂດຍສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ, ພາຍໃຕ້ແນວຄິດປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ, ແຕ່ເຕັກນິກນີ້ຈະປ່ອຍໃຫ້ນາແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ຜ່ານມາເຮົາກະເຮັດປູກເຂົ້າໜຽວທຳມະດາ ແລ້ວກະຂາຍຕາມທຳມະດາບ້ານເຮົາເນາະ, ແຕ່ວ່າມາເຂົ້າໂຄງການແລ້ວ ກະຖືວ່າມັນເຮັດໃຫ້ລາຍໄດ້ຂອງຄອບຄົວຫັ້ນດີຂຶ້ນເນາະ, ເຊັ່ນວ່າລາຄາເປັນລາຄາມາດຕະຖານເນາະ, ໂຄງການເພິ່ນຊື້ນະ, ມັນກະເຮັດໃຫ້ຊາວນາເຮົາຜະລິດເຂົ້າຂາຍໄດ້ຄາດໝາຍເນາະ. ເຊັ່ນວ່າລະດູຜ່ານມາເນາະ, ຂ້າພະເຈົ້າກະໄດ້ເຂົ້າຢູ່ 9 ໂຕນ, ກະຖືວ່າໄດ້ຢູ່ 140 ກວ່າລ້ານເນາະ. ຕອນນັ້ນກະເປັນລາຍໄດ້ຂອງຄອບຄົວທີ່ດີຂຶ້ນ ຈາກເຮົາປູກເຂົ້າໜຽວມາແຕ່ກ່ອນເນາະ. ຜ່ານມາພວກເຮົາລະແມ່ນພາກັນນຳໃຊ້ນ້ຳຢ່າງຫຼວງຫຼາຍ, ບັດນີ້ພວກເຮົາໄດ້ມາຮຽນຮູ້ກ່ຽວແກ່ກັບປູກເຂົ້າສະຫຼັບແຫ້ງແລ້ວ ຖືວ່າປ່ອຍໃຫ້ນາແຫ້ງ. ຫຼັງຈາກນັ້ນປ່ອຍນາແຫ້ງແລ້ວ ພະຍາດມັນກໍຈະບໍ່ແຊກຊ້ອນ. ເຮັດເຂົ້າປຽກສະຫຼັບແຫ້ງນີ້ຖືວ່າໄດ້ຮັບຜົນດີຫຼາຍ, ເຂົ້າແຕກກໍ. ອັນສອງມາ ເຂົ້າໃນນາເຮົາກໍຖືວ່າເປັນຕົ້ນທີ່ວ່າງາມເນາະ, ເຮັດໃຫ້ເຂົ້ານາພວກເຮົາໄດ້ຮັບປະສິດທິຜົນສູງ. ຕະຫຼອດ 6 ປີຜ່ານມາ, ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ກວມເອົາເມືອງຫາດຊາຍຟອງ, ໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ, ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ຫຼາຍກວ່າ 400 ຄອບຄົວ, ເຮັດໃຫ້ຊາວນາທີ່ເຂົ້າຮ່ວມໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ແລກປ່ຽນບົດຮຽນໃນກຸ່ມປະຈຳ, ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນການຜະລິດຫຼຸດລົງ, ຊາວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບຂອງທ້ອງຖິ່ນທີ່ມີມາດຕະຖານສູງຂຶ້ນ.